ສະບາຍດີ, ມື້ນີ້ອ້າຍຈະມາພາພວກນ້ອງໄປເບິ່ງວິທີແກ້ຫົວບົດເສັງຈົບຊັ້ນ ມ.4 ສົກຮຽນ 2018-2019 ຜ່ານມານີ້. ເຮົາຈະໄປເບິ່ງຂໍ້ທີ 1 ເລີຍ, ຄ່າຂອງ x ທີ່ເຮັດໃຫ້ສຳນວນບໍ່ກຳນົດແມ່ນຂໍ້ໃດຕໍ່ໄປນີ້? ສະນັ້ນເຮົາຈະແກ້ຂໍ້ນີ້ແນວໃດເນາະ? ເຮົາຈະເບິ່ງວ່າສຳນວນໂຕນີ້ມີເລກທີ່ເປັນເລກສ່ວນ, ສະນັ້ນກໍຕ້ອງເບິ່ງໂຕນີ້ ມັນມີພູດຢູ່ລຸ່ມນີ້ ມີຕົວປ່ຽນ. ສະນັ້ນກ່ອນທີ່ແກ້ຂໍ້ນີ້ ເຮົາຈະຊອກຫາຄ່າຂອງຕົວປ່ຽນທີ່ຢູ່ລຸ່ມນີ້ ເພື່ອໃຫ້ສຳນວນໂຕນີ້ມີຄວາມໝາຍ ຫຼືວ່າສາມາດຄິດໄລ່ໄດ້. ສະນັ້ນເຮົາຈະໄປເບິ່ງເງື່ອນໄຂຂອງສຳນວນໂຕນີ້ ເພື່ອໃຫ້ມີຄວາມໝາຍກໍຄື x ກຳລັງ 2 ລົບ 16 ຕ້ອງຕ່າງຈາກ 0 ແມ່ນບໍ່? ຫຼັງຈາກນັ້ນເຮົາຈະແກ້ໂຕນີ້ຄື 16 ນີ້ເຮົາຂຽນເປັນ 4 ກຳລັງ 2 ໂຕນີ້ຈະຄືເອກະຜົນຄູນຈື່ x ກຳລັງ 2 ລົບ 4 ກຳລັງ 2 ມັນຈະແຍກອອກມາເປັນ x ບວກ 4 ຄູນໃຫ້ x ລົບ 4 ຕ່າງຈາກ 0. ສອງອັນນີ້ຄູນກັນຕ່າງຈາກ 0 ກໍຕໍ່ເມື່ອ x ບວກ 4 ຕ້ອງຕ່າງຈາກ 0 ແລະ x ລົບ 4 ກໍຕ້ອງຕ່າງຈາກ 0. ຈາກໂຕນີ້ພວກນ້ອງຈະແກ້ໄດ້ມາຄື x ຈະຕ່າງຈາກລົບ 4 ແລະ x ຕ່າງຈາກ 4. ສະນັ້ນເຮົາຈະໄປເບິ່ງໂຕນີ້ ແຕ່ລະຂໍ້ນີ້ ກໍ 4 ແລະ ລົບ 4. ສະນັ້ນຂໍ້ນີ້ຈະຄືກັບຄຳຕອບທີ່ເຮົາຊອກຫາໄດ້ນີ້ ຄືຄ່າທີ່ເຮັດໃຫ້ສຳນວນໂຕນີ້ບໍ່ກຳນົດຄື x ເທົ່າ 4 ແລະ x ເທົ່າລົບ 4 ເນາະ. ເຮົາໄປເບິ່ງຂໍ້ທີ 2 ເວັກເຕີ u ເທົ່າກັບ 5 ເວັກເຕີ AB ລົບໃຫ້ 2 ເວັກເຕີ BC ບວກ 2 ເວັກເຕີ AC ເທົ່າກັບຂໍ້ໃດຕໍ່ໄປນີ້? ຈະມີຢູ່ສີ່ຄຳຕອບຢູ່ນີ້. ສະນັ້ນເຮົາຈະໄປເບິ່ງວິທີແກ້ນຳກັນເລີຍ. ໂຕນີ້ເຮົາຂຽນເວັກເຕີ u ເທົ່າກັບໂຕນີ້ ແລ້ວ 5 ເຮົາສັງເກດແຕ່ລະຄຳຕອບໂຕນີ້ ມັນຈະມີເວັກເຕີ AB ກັບເວັກເຕີ AC ເນາະ. ໂຕນີ້ມີແຕ່ເວັກເຕີ AB ໂຕນີ້ກໍມີແຕ່ເວັກເຕີ AB. ສະນັ້ນເຮົາຈະຂຽນສາມເວັກເຕີນີ້ມາເປັນເວັກເຕີ AB ກັບ AC ໝົດເນາະ. ສະນັ້ນ 5 ເວັກເຕີ AB ນີ້ເຮົາຂຽນຄືເກົ່າ, ຕົວເວັກເຕີ BC ນີ້ເຮົາຈະປ່ຽນມາເປັນເວັກເຕີ BA ບວກໃຫ້ເວັກເຕີ AC ແມ່ນບໍ່? ຫຼັງຈາກນັ້ນເຮົາຈະຂຽນຕົວນີ້ຄືເກົ່າ ຄື 2 ເວັກເຕີ AC ຂຽນຄືເກົ່າ. ຕໍ່ໄປເຮົາຈະຂຽນ 5 ເວັກເຕີ AB ຄືເກົ່າ, ລົບ 2 ນີ້ເຮົາຄູນເຂົ້າຈະໄດ້ລົບ 2 ເວັກເຕີ BA, ລົບ 2 ຄູນເຂົ້າຈະໄດ້ລົບ 2 ເວັກເຕີ AC ແລະ ບວກ 2 ເວັກເຕີ AC ຂຽນຄືເກົ່າ. ຕອນນີ້ເຮົາເຫັນ 2 ເວັກເຕີ AC ລົບ 2 ເວັກເຕີ AC ນີ້ຈະເທົ່າ 0 ຍັງເຫຼືອແຕ່ສອງອັນນີ້. ສະນັ້ນ 5 ເວັກເຕີ AB ຂຽນຄືເກົ່າ ລົບໃຫ້ 2 ຕອນນີ້ເວັກເຕີ BA ເຮົາຈະຂຽນອອກມາເປັນລົບເວັກເຕີ AB ແມ່ນບໍ່? ເພາະວ່າສອງເວັກເຕີ AB ກັບ BA ຈະເປັນສອງເວັກເຕີກົງກັນຂ້າມ ຫຼືວ່າມີທິດກົງກັນຂ້າມ. ສະນັ້ນເຮົາຈະຂຽນໄດ້ມາລົບເວັກເຕີ AB ນີ້, ລົບ 2 ຄູນເຂົ້າຈະກາຍເປັນບວກ, ສະນັ້ນເຮົາຈະໄດ້ເທົ່າກັບ 5 ເວັກເຕີ AB ບວກໃຫ້ 2 ເວັກເຕີ AB ເທົ່າ 7 ເວັກເຕີ AB. ສະນັ້ນຄຳຕອບທີ່ເຮົາຈະເລືອກຄືຂໍ້ ງ ແມ່ນບໍ່? ເພາະຂໍ້ ງ ເທົ່າກັບ 7 ເວັກເຕີ AB ນີ້. ໄປເບິ່ງຂໍ້ທີ 3 ສຳນວນໂຕນີ້ແມ່ນເທົ່າກັບຂໍ້ໃດລູກນີ້? ສະນັ້ນເຮົາຢາກຮູ້ວ່າຂໍ້ໃດ ເຮົາຕ້ອງໄດ້ໄປໄລ່ເບິ່ງ. ໂຕນີ້ລົບ y ສ່ວນໃຫ້ 3 x ລົບ y ຄູນໃຫ້ y ລົບໃຫ້ 3 x ສ່ວນ x ນີ້. ສະນັ້ນເຮົາເບິ່ງໂຕນີ້ຍັງບໍ່ໄດ້ຄືກັນ, ສະນັ້ນເຮົາຈະຫັນປ່ຽນໄປໜ້ອຍໜຶ່ງ ຄືໂຕທາງໜ້ານີ້ຂຽນຄືເກົ່າ, ແຕ່ y ລົບ 3 x ນີ້ເຮົາສາມາດເອົາລົບອອກມາເປັນສ່ວນຄູນ, ທີ່ເຫຼືອນີ້ຖ້າເຮົາເອົາລົບແລ້ວຈະຍັງເຫຼືອ 3 x ລົບ y ນີ້. ຕອນນີ້ 3 x ລົບ y ຢູ່ລຸ່ມນີ້ກໍມີ, ສະນັ້ນສອງອັນນີ້ຮ່ອນໄປ ຢູ່ເທິງນີ້ຈະຍັງເຫຼືອລົບ 1 ສ່ວນໃຫ້ x ຄູນກັບລົບ y ນີ້. ສະນັ້ນຄຳຕອບຈະຖືລົບຄູນລົບຈະໄດ້ບວກ ຫຼືວ່າເທົ່າກັບ y ສ່ວນ x. ສະນັ້ນຄຳຕອບທີ່ເຮົາຈະເລືອກຄືຂໍ້ ຂ ໄຂ່ນີ້. ຂໍ້ທີ 4 ໃຈຜົນຂອງສົມຜົນ 6 ສ່ວນໃຫ້ 3 ລົບ x ເທົ່າ 3 ແມ່ນຂໍ້ໃດ? ໂຕນີ້ກ່ອນຈະແກ້ ເຮົາຈະຕ້ອງເບິ່ງວ່າໂຕນີ້ເປັນສົມຜົນທີ່ມີພູດຢູ່ລຸ່ມນີ້ ຫຼືວ່າເປັນສົມຜົນປົກກະຕິ. ສະນັ້ນເຮົາຈະ ຕ້ອງໄດ້ມີເງື່ອນໄຂໃຫ້ຜູ້ຕ່າງຈາກສູນ ຄືສາມລົບ x ຕ່າງສູນ ເຮົາໄດ້ x ຕ່າງຈາກສາມນີ້. ຫຼັງຈາກນັ້ນເຮົາຈະຂຶ້ນພຸດຮ່ວມໃຫ້ຕົວນີ້ ເຮົາຈະໄດ້ ຂຶ້ນພຸດຮ່ວມຈະກາຍເປັນຫົກເທົ່າກັບສາມຄູນໃຫ້ x ລົບສາມນີ້. ເຮົາຮ່ອນທັງສອງຟາກໃຫ້ສາມ ເຮົາຈະໄດ້ສອງເທົ່າ x ລົບສາມ ເຮົາຈະໄດ້ x ເທົ່າກັບໜຶ່ງນີ້. ສະນັ້ນຄຳຕອບທີ່ເຮົາຈະເລືອກຄືຂໍ້ ຄ ຄວາຍ. ຂໍ້ທີຫ້າ ໃຫ້ອັນຟາເບຕາເປັນໃຈຜົນຂອງສົມຜົນ x ກຳລັງສອງລົບສາມ x ບວກສີ່ເທົ່າສູນ. ຄ່າຂອງອັນຟາກຳລັງສອງບວກເບຕາກຳລັງສອງເທົ່າກັບເທົ່າໃດ? ຂໍ້ ກ ໜຶ່ງ ຂ ສອງ ຄ ສາມ ງ ສີ່. ສະນັ້ນເຮົາຈະໄປເບິ່ງວິທີແກ້ຄື ຈາກອັນຟາເບຕາເປັນສົມຜົນຂອງສົມຜົນນີ້ x ກຳລັງສອງລົບສາມ x ບວກສີ່ເທົ່າສູນ ເຮົາຈະໄດ້ ຕາມຫຼັກເກນວິເອັດ ເຮົາມີອັນຟາບວກເບຕາເທົ່າກັບລົບ b ສ່ວນ a ສະນັ້ນລົບ b, b ຄືເທົ່າລົບສາມ ສະນັ້ນລົບກັບລົບສາມສ່ວນ a, a ເທົ່າກັບໜຶ່ງ ສະນັ້ນໄດ້ເທົ່າກັບສາມນີ້. ແລະ ອັນຟາຄູນເບຕາເທົ່າສີ່ສ່ວນ a, ສີ່ກໍລະນີນີ້ເທົ່າສີ່ສ່ວນ a ສ່ວນກັບໜຶ່ງນີ້ເທົ່າສີ່. ສະນັ້ນເຮົາໄປຜັນປ່ຽນຕົວນີ້ຄື ອັນຟາກຳລັງສອງບວກເບຕາກຳລັງສອງ ເຮົາສາມາດຂຽນອອກມາເປັນອັນຟາກຳລັງສອງບວກສອງອັນຟາເບຕາບວກເບຕາກຳລັງສອງ. ຖ້າເຮົາບວກເຂົ້າແລ້ວ ເຮົາຕ້ອງລົບອອກສອງອັນຟາເບຕານີ້. ຫຼັງຈາກນັ້ນເຮົາຈະຈັບສາມອັນຢູ່ທາງໜ້ານີ້ມາເປັນເອກະຜົນຜົນຈື່ ເຮົາຈະໄດ້ອັນຟາບວກເບຕາທັງໝົດກຳລັງສອງ ລົບໃຫ້ສອງອັນຟາເບຕາ ຂຽນຄືເກົ່ານີ້. ຫຼັງຈາກນັ້ນພວກນ້ອງຈະແທນອັນຟາບວກເບຕາເທົ່າສາມເຂົ້າ ແລະ ອັນຟາຄູນເບຕາເທົ່າສີ່ ເຮົາຈະໄດ້ເທົ່າເກົ້າລົບໃຫ້ແປດເທົ່າກັບໜຶ່ງນີ້. ສະນັ້ນຄຳຕອບທີ່ເຮົາເລືອກຄືຂໍ້ ກ. ຂໍ້ທີຫົກ ລວງຮອບຂອງສ່ວນຕອນໜຶ່ງເປັນຮູບສາມເຈ ເທົ່າກັບ 480 ແມັດ. ລວງຍາວຂອງສາມຄັ້ງເປັນອັດຕາສ່ວນພົວພັນ ສາມ ສີ່ ຫ້າ. ລວງຍາວຂອງແຕ່ລະຄັ້ງແມ່ນເທົ່າໃດ? ມັນຈະມີຢູ່ສີ່ຄຳຕອບນີ້. ສະນັ້ນເຮົາຢາກເລືອກໄດ້ຂໍ້ໃດຂໍ້ໜຶ່ງທີ່ຖືກຕ້ອງ ເຮົາຕ້ອງໄດ້ໄປແກ້ ຄືເຮົາຈະວາງ A B C ເປັນຄັ້ງຂອງຮູບສາມເຈທີ່ເປັນສ່ວນຕອນນັ້ນ. ເຮົາມີ A ສ່ວນ B ສ່ວນ C ເທົ່າສາມສ່ວນສີ່ສ່ວນຫ້ານີ້ ຄືອັດຕາສ່ວນທີ່ເຂົາເຈົ້າໃຫ້ມານີ້. ຕົວນີ້ເຮົາສາມາດຂຽນເປັນອັດຕາສ່ວນແບບ A ສ່ວນສາມເທົ່າກັບ B ສ່ວນສີ່ ແລະ ເທົ່າກັບ C ສ່ວນຫ້າ. ເຮົາວາງຕົວນີ້ເປັນເທົ່າກັບ x ນີ້ ເພື່ອໃຫ້ເຮົາຈະຖອນເອົາ A ຕາມ x, B ຕາມ x, C ຕາມ x ເລີຍ ຄື A ສ່ວນສາມເທົ່າ x ເຮົາຈະໄດ້ A ເທົ່າສາມ x ແລະ B ສ່ວນສີ່ເທົ່າ x ເຮົາຈະໄດ້ B ເທົ່າສີ່ x ແລະ C ສ່ວນຫ້າເທົ່າ x ເຮົາໄດ້ C ເທົ່າຫ້າ x ເຊິ່ງວ່າ x ຕ້ອງຫຼາຍກວ່າສູນ ເພາະວ່າແຕ່ລະຄັ້ງນີ້ຈະເປັນລວງຍາວ ສະນັ້ນຕ້ອງຫຼາຍກວ່າສູນ. ຫຼັງຈາກນັ້ນເຮົາຈະໄປຂຽນລວງຮອບຂອງສ່ວນທີ່ເປັນຮູບສາມເຈນີ້ ຈະເທົ່າກັບແຕ່ລະຄັ້ງມາບວກກັນ ສະນັ້ນເຮົາໄດ້ A ບວກ B ບວກ C ນີ້ ແລະ ເທົ່າກັບ 480 ນີ້ ຄືຂໍ້ມູນເຂົາເຈົ້າໃຫ້ມາ. ສະນັ້ນເຮົາມາແທນ A ເທົ່າສາມ x, B ເທົ່າສີ່ x, C ເທົ່າຫ້າ x ເຂົ້າ ຈະເທົ່າກັບ 480. ສາມ x ບວກສີ່ x ບວກຫ້າ x ຈະເທົ່າ 12 x ສະນັ້ນໄດ້ 12 x ເທົ່າ 480. ຫຼັງຈາກນັ້ນເຮົາຫານທັງສອງຝ່າຍໃຫ້ 12 ເຮົາຈະໄດ້ x ເທົ່າກັບ 40. ສະນັ້ນເຮົາໄດ້ A ເທົ່າສາມ x ຄື A ເທົ່າສາມຄູນໃຫ້ 40 ເທົ່າ 120, B ເທົ່າສີ່ x ສະນັ້ນເທົ່າ 160 ຊັງຕີແມັດ ແລະ C ເທົ່າຫ້າ x ເທົ່າກັບຫ້າຄູນ 40 ເທົ່າ 200 ຊັງຕີແມັດ. ດັ່ງນັ້ນ ຄຳຕອບທີ່ເຮົາຈະເລືອກຄືຂໍ້ ກ. ຂໍ້ທີເຈັດ ສຳນວນ ສອງຮາກຂັ້ນສາມຂອງ x ກຳລັງສອງລົບໃຫ້ສາມຮາກຂັ້ນຫົກຂອງ x ກຳລັງສີ່ບວກໃຫ້ ຮາກຂັ້ນເກົ້າຂອງ x ກຳລັງຫົກ ເທົ່າກັບຂໍ້ໃດ? ຈະມີຢູ່ສີ່ຄຳຕອບນີ້. ສະນັ້ນເຮົາຈະໄປເບິ່ງວິທີແກ້ເລີຍ. ຈາກໂຕນີ້ເຮົາຢາກບວກໄດ້ ເຮົາຕ້ອງນຳໃຊ້ສູດໂຕນີ້ ຮາກຂັ້ນ n ຂອງ a ກຳລັງ m ເທົ່າກັບ a ກຳລັງ m ສ່ວນ n ນີ້. ຕ້ອງຈື່ສູດໂຕນີ້ ເຮົາຈະໄປຜັນປ່ຽນຂໍ້ນີ້ໄປຕາມໂຕນີ້ເນາະ. ສະນັ້ນຈາກໂຕນີ້ເຮົາສາມາດຂຽນໂຕທຳອິດນີ້ ຮາກຂັ້ນສອງ ຮາກຂັ້ນສາມຂອງ x ກຳລັງສອງ ເຮົາຈະຂຽນເປັນສອງຄູນໃຫ້ x ກຳລັງສອງສ່ວນສາມ ຕາມສູດໂຕນີ້. ແລ້ວຕໍ່ໄປ ຮາກຂັ້ນຫົກຂອງ x ກຳລັງສີ່ ເຮົາຈະຂຽນເປັນ x ກຳລັງສີ່ສ່ວນຫົກນີ້ ແລະ ໂຕຕໍ່ໄປ ຮາກຂັ້ນເກົ້າຂອງ x ກຳລັງຫົກ ເຮົາຈະຂຽນເປັນ x ກຳລັງຫົກສ່ວນເກົ້ານີ້. ໂຕນີ້ສີ່ສ່ວນຫົກ ເຮົາຮ່ອນໃຫ້ສອງໄປ ຍັງເຫຼືອສອງສ່ວນສາມ. ໂຕນີ້ຫົກສ່ວນເກົ້າ ເຮົາຮ່ອນໃຫ້ສາມ ຈະຍັງເຫຼືອສອງສ່ວນສາມ. ສະນັ້ນຈາກໂຕນີ້ເຮົາເບິ່ງ ໂຕນີ້ເປັນ x ກຳລັງສອງສ່ວນສາມ ໂຕນີ້ກໍເປັນ x ກຳລັງສອງສ່ວນສາມ ແລະ ນີ້ກໍເປັນ x ກຳລັງສອງສ່ວນສາມ. ສະນັ້ນເຮົາຈະເອົາ x ກຳລັງສອງສ່ວນສາມເປັນສ່ວນຄູນ ຢູ່ນີ້ຍັງເຫຼືອສອງ ນີ້ຍັງເຫຼືອລົບສາມເດ້ ຢູ່ນີ້ຍັງເຫຼືອໜຶ່ງນີ້. ສະນັ້ນ ສອງລົບສາມບວກໜຶ່ງຈະເທົ່າສູນ ສູນຄູນກັບ x ກຳລັງສອງສ່ວນສາມກໍເທົ່າສູນ. ສະນັ້ນໂຕນີ້ເທົ່າກັບສູນ. ເຮົາໄປເບິ່ງຄຳຕອບທີ່ເຂົາເຈົ້າໃຫ້ມານີ້ ຄືຂໍ້ ງ ເທົ່າສູນ. ສະນັ້ນເຮົາເລືອກເອົາຂໍ້ ງ ເປັນຄຳຕອບທີ່ຖືກຕ້ອງ. ຂໍ້ທີແປດ ຕົວປະສານເມັດຈອມຂອງປາຣາໂບນ y ເທົ່າ x ກຳລັງສອງລົບໃຫ້ຫົກ x ບວກໜຶ່ງ ແມ່ນຂໍ້ໃດຕໍ່ໄປນີ້? ສະນັ້ນຈະມີຢູ່ສີ່ຄຳຕອບຢູ່ນີ້ ເຮົາຈະໄປເບິ່ງວິທີແກ້ຄືແນວໃດ. ຕົວປະສານຂອງເມັດຈອມຂອງປາຣາໂບນຈະມີ ຄືຕົວຢ່າງວ່າປາຣາໂບນ y ເທົ່າກັບ ax ກຳລັງສອງບວກ bx ບວກ c ນີ້ ເມັດຈອມຈະແມ່ນລົບ b ສ່ວນສອງ a ແລະ y ຂອງລົບ b ສ່ວນສອງ a ນີ້ເນາະ. ສະນັ້ນເຮົາຈະໄປເບິ່ງໂຕນີ້ຄື ກໍລະນີນີ້ a ເທົ່າໜຶ່ງ b ເທົ່າລົບຫົກ ແລະ c ເທົ່າໜຶ່ງ. ສະນັ້ນເຮົາຈະໄດ້ລົບ b ສ່ວນສອງ a ຄືລົບກັບລົບຫົກສ່ວນໃຫ້ສອງຄູນໜຶ່ງ ຫຼືວ່າເທົ່າຫົກສ່ວນສອງໄດ້ສາມ. ສະນັ້ນໂຕນີ້ຈະເປັນ y ຂອງສາມ. ເຮົາໄປໄລ່ໂຕນີ້ອອກມາ ໂຕນີ້ເທົ່າສາມແລ້ວເນາະ x ເທົ່າສາມ ແລະ y ເທົ່າ y ຂອງສາມເທົ່າສາມກຳລັງສອງລົບຫົກຄູນສາມບວກໜຶ່ງ. ສະນັ້ນໂຕນີ້ເຮົາໄລ່ອອກມາໄດ້ສາມ ແລະ ລົບແປດ. ສະນັ້ນເຮົາໄປເບິ່ງຄຳຕອບທີ່ເຂົາເຈົ້າໃຫ້ມາຄືຂໍ້ ກ. ສະນັ້ນເຮົາເລືອກຂໍ້ ກ ເປັນຄຳຕອບທີ່ຖືກຕ້ອງ. ຂໍ້ທີເກົ້າ ຮູບສາມເຈ ABC ຮູບນີ້ ຄ່າຂອງເວກເຕີ AB ຄູນເວກເຕີ BC ແມ່ນຂໍ້ໃດ? ສະນັ້ນຈະມີຢູ່ສີ່ຄຳຕອບນີ້ ເຮົາຈະເບິ່ງຕາມຮູບໂຕນີ້ ເຮົາຈະໄລ່ແນວໃດ? ເຮົາຮູ້ວ່າເວກເຕີ AB ຄືເວກເຕີ AB ນີ້ ຄູນກັບເວກເຕີ BC ນີ້ ສະນັ້ນຈະເທົ່າກັບຂະໜາດຂອງເວກເຕີ AB ຄູນກັບຂະໜາດຂອງເວກເຕີ BC ແລະ ຄູນກັບມຸມ ກົດຂອງມຸມປະກອບໂດຍເວກເຕີ AB ແລະ ເວກເຕີ BC ນີ້. ສະນັ້ນ ມຸມທີ່ປະກອບໂດຍໂຕນີ້ຈະເປັນມຸມນອກຂອງຮູບສາມເຈ ABC ນີ້. ສະນັ້ນມັນຈະເທົ່າກັບ P ລົບໃຫ້ມຸມນອກຂອງໂຕນີ້ຈະເປັນໂຕຢູ່ທາງນອກນີ້ ສະນັ້ນເທົ່າກັບ P ລົບໃຫ້ມຸມ ABC ນີ້ ຫຼືວ່າມຸມ B ຢູ່ໃນນີ້ເນາະ. ສະນັ້ນຕາມສູດແລ້ວ ກົດຂອງ P ລົບອັນຟາຈະເທົ່າລົບກົດອັນຟາ ສະນັ້ນເທົ່າລົບກົດຂອງມຸມ B ນີ້. ແລ້ວເຮົາຮູ້ແລ້ວກົດຂອງມຸມ B ຕາມຮູບສາມເຈຊາ ກົດຂອງມຸມ B ຈະເທົ່າຂ້າງຕິດແປະສ່ວນໃຫ້ຂ້າງກົງສາກນີ້ ຫຼືວ່າເທົ່າສີ່ສ່ວນຫ້າ. ສະນັ້ນຖ້າມີຄ່າລົບຢູ່ນີ້ກໍກາຍເປັນລົບສີ່ສ່ວນຫ້າ. ສະນັ້ນເຮົາໄປແທນໃສ່ສູດໂຕນີ້ ເຮົາຈະໄດ້ເວກເຕີ AB ຄູນເວກເຕີ BC ເທົ່າຂະໜາດຂອງເວກເຕີ AB ຄືສີ່ ແລະ ຂະໜາດຂອງເວກເຕີ BC ຄືຫ້າ ຈະເທົ່າກັບຫ້າຄູນສີ່ ແລະ ຄູນກັບກົດຂອງມຸມນີ້ເທົ່າກັບລົບສີ່ສ່ວນຫ້າ ຫ້າຈະຮ່ອນໄປໄດ້ເທົ່າກັບລົບ 16 ນີ້. ສະນັ້ນຄຳຕອບທີ່ເຮົາຈະເລືອກຄືຂໍ້ ງ. ເຮົາໄປເບິ່ງຂໍ້ທີ 10 ນຳກັນ. ຕຳລາ y ເທົ່າລົບສອງ x ກຳລັງສອງລົບສີ່ x ບວກສາມ ເປັນຕຳລາຂຶ້ນ ອີກຢູ່ຫວ່າງໃດຕໍ່ໄປນີ້ເນາະ. ເຊິ່ງມັນຈະມີຢູ່ສີ່ຄຳຕອບນີ້ ເຮົາຈະໄປເບິ່ງນຳກັນວ່າວິທີແກ້ຂອງຂໍ້ນີ້ແກ້ແນວໃດ. ເມັດຈອມຂອງປາຣາໂບນໂຕນີ້ຄືລົບ b ສ່ວນ 2a ເນາະ ເຊິ່ງກາຍເປັນສີ່ສ່ວນໃຫ້ລົບສີ່ ຫຼືວ່າເທົ່າລົບໜຶ່ງນີ້ ແລະ y ຂອງລົບໜຶ່ງເທົ່າກັບຫ້ານີ້ ເຊິ່ງເມັດຈອມແມ່ນລົບໜຶ່ງ ຫ້າ ແລະ ມີ a ສຳປະສິດ a ຂອງປາຣາໂບນໂຕນີ້ເທົ່າລົບສອງນ້ອຍກວ່າສູນ. ສະນັ້ນປາຣາໂບນຂອງໂຕນີ້ມັນຈະມີເມັດຫຼາຍສຸດ ຫຼືວ່າມີຈອມຢູ່ເທິງນີ້ເນາະ. ສະນັ້ນເຮົາຈະຮູ້ວ່າຖ້າ a ເປັນຄ່ານ້ອຍກວ່າສູນ ປາຣາໂບນຈະເປັນຫວ່າງຂຶ້ນ ຫຼືວ່າຕຳລາຈະຂຶ້ນຢູ່ໃນຫວ່າງລົບອະສົງໄຂໄປຫາຫ້າລົບໜຶ່ງນີ້ ແລະ ເປັນຕຳລາເຫັນຢູ່ຫວ່າງລົບໜຶ່ງໄປຫາບວກອະສົງໄຂເນາະ. ສະນັ້ນຈາກໂຕນີ້ເຮົາສາມາດໄປເບິ່ງຄຳຕອບທີ່ເຂົາເຈົ້າໃຫ້ມານີ້. ຂໍ້ ກ ລົບສອງຫາສູນ ສະນັ້ນຈະບໍ່ຖືກກັບໂຕນີ້. ຂໍ້ ຂ ລົບສອງຫາໜຶ່ງ ກໍບໍ່ຢູ່ໃນຫວ່າງນີ້ ມັນຈະກວນເອົາໝົດແລ້ວ ເພາະລົບໜຶ່ງມັນຈະບໍ່ຢູ່ນີ້ ແລະ ຂໍ້ ຄ ລົບສາມຫາສູນ ມັນຈະບໍ່ຢູ່ໃນຫວ່າງນີ້ອີກ. ສະນັ້ນມີແຕ່ຂໍ້ ງ ນີ້ ລົບສາມໄປຫາລົບສອງ ສະນັ້ນຈະຢູ່ໃນຫວ່າງນີ້. ສະແດງວ່າ x ຕ້ອງຢູ່ໃນຫວ່າງລົບສາມຫາລົບສອງນີ້. ສະນັ້ນຄຳຕອບທີ່ເຮົາເລືອກຄືຂໍ້ ງ. ຂໍ້ທີ 11 ໂຮງຮຽນແຫ່ງໜຶ່ງມີນັກຮຽນທັງໝົດ 3650 ຄົນ, ເປັນນັກຮຽນຊາຍ 1460 ຄົນ. ໂຮງຮຽນແຫ່ງນີ້ມີນັກຮຽນຍິງຈັກເປີເຊັນ? ເຮົາຈະຢາກຮູ້ວ່ານັກຮຽນຍິງຢູ່ໂຮງຮຽນນີ້ມີຈັກເປີເຊັນ, ເຮົາຈະໄປເບິ່ງວິທີໄລ່ນຳກັນເລີຍ. ເປີເຊັນຂອງນັກຮຽນຍິງເທົ່າກັບ 100 ເປີເຊັນລົບໃຫ້ເປີເຊັນຂອງນັກຮຽນຊາຍ ແມ່ນບໍ່? ເພາະວ່ານັກຮຽນຊາຍເຮົາຮູ້ແລ້ວ ເຮົາສາມາດໄປໄລ່ໄດ້ເປີເຊັນຂອງນັກຮຽນຊາຍ ເພາະຢູ່ໃນໂຮງຮຽນໃດໜຶ່ງ ຫຼືວ່າເປີເຊັນຂອງທັງຊາຍ ແລະ ຍິງຈະເທົ່າກັບ 100 ເປີເຊັນ. ສະນັ້ນຕອນນີ້ເຮົາຮູ້ຈຳນວນຂອງນັກຮຽນຊາຍແລ້ວ ເຮົາສາມາດໄປໄລ່ໄດ້ເປີເຊັນຂອງນັກຮຽນຊາຍ ຄືເອົາຈຳນວນນັກຮຽນຜູ້ຊາຍສ່ວນໃຫ້ນັກຮຽນທັງໝົດນີ້ຈະຄູນກັບ 100 ເປີເຊັນ ຈະເທົ່າກັບເປີເຊັນຂອງນັກຮຽນຊາຍ. ສະນັ້ນໂຕນີ້ຈະເທົ່າ 100 ລົບໃຫ້ 1460 ສ່ວນໃຫ້ 3650 ຄູນໃຫ້ 100 ເປີເຊັນນີ້ ແລະ ເທົ່າກັບ 100 ລົບໃຫ້ ໂຕນີ້ເຮົາໄລ່ອອກມາຈະເທົ່າ 40 ເປີເຊັນ. ສະນັ້ນເຮົາຈະໄດ້ເທົ່າກັບ 60 ເປີເຊັນ. ສະນັ້ນຄຳຕອບທີ່ເຮົາຈະເລືອກຄືຂໍ້ ຂ. ຂໍ້ທີ 12 ໃຈຜົນຂອງອະສົມຜົນ 2x ກຳລັງສອງລົບ 3x ລົບ 2 ນ້ອຍກວ່າສູນແມ່ນຂໍ້ໃດ? ມີຢູ່ສີ່ຄຳຕອບຢູ່ນີ້ ເຮົາຈະໄປເບິ່ງວິທີແກ້ວ່າເຮົາຈະແກ້ແນວໃດ. ເຮົາຈະໄປໄລ່ເດນຕາ ຫຼືວ່າເຮົາຈະຂຽນໂຕນີ້ອອກມາເປັນສ່ວນຄູນໄດ້ແນວໃດ? ເຮົາໄລ່ເດນຕາເບິ່ງ ເດນຕາເທົ່າລົບສາມກຳລັງສອງລົບ 4ac ຄືສີ່ຄູນໃຫ້ສອງຄູນລົບສອງນີ້ເທົ່າເກົ້າ ບວກໃຫ້ 16 ເທົ່າ 25. ສະນັ້ນເຮົາຈະຖອນໄດ້ຮາກຂັ້ນສອງຂອງເດນຕາເທົ່າຮາກຂັ້ນສອງຂອງ 25 ແລະ ເທົ່າກັບຫ້າ. ສະນັ້ນເຮົາໄດ້ໃຈຜົນໜຶ່ງ x ເທົ່າລົບ b ຄືລົບກັບລົບສາມ ກາຍເປັນສາມລົບໃຫ້ຮາກຂັ້ນສອງເດນຕາ ຄືລົບຫ້ານີ້ ສ່ວນໃຫ້ 2a ສອງຄູນສອງນີ້ ເທົ່າລົບໜຶ່ງສ່ວນສອງ ແລະ ໃຈຜົນທີສອງ x ສອງເທົ່າສາມບວກຫ້າສ່ວນໃຫ້ສອງຄູນສອງເທົ່າສອງ. ສະນັ້ນຈາກໂຕນີ້ເຮົາສາມາດຂຽນອະສົມຜົນໂຕນີ້ອອກມາເປັນສ່ວນຄູນຄື ເປັນ 2x ບວກໜຶ່ງ ຍ້ອນວ່າ x ເທົ່າກັບລົບໜຶ່ງສ່ວນສອງນີ້ ແລະ x ເທົ່າສອງ ເຮົາຂຽນເປັນ x ລົບສອງນີ້ ແລະ ນ້ອຍກວ່າສູນຕາມໂຕນີ້. ສະນັ້ນເຮົາຈະໄປສຶກສາເຄື່ອງໝາຍໂຕນີ້ຄື ເຮົາວາງ x ເທົ່າລົບໜຶ່ງສ່ວນສອງຢູ່ນີ້ ແລະ x ເທົ່າສອງຢູ່ນີ້ ຈະເຮັດໃຫ້ສຳນວນໂຕນີ້ເທົ່າສູນຢູ່ສອງບ່ອນນີ້ ແລະ ຢູ່ຟາກຂວາມືສຸດຂອງເຮົານີ້ຈະມີເຄື່ອງໝາຍຄືກັບສຳປະສິດຂອງໂຕກຳລັງໃຫຍ່ນີ້ ຄືກຳລັງສອງຢູ່ນີ້ ເຊິ່ງສຳປະສິດເທົ່າສອງຄືຄ່າບວກເນາະ ສະນັ້ນຢູ່ນີ້ເປັນຄ່າບວກ ຕໍ່ໄປຈະປ່ຽນມາເປັນຄ່າລົບ ຕໍ່ໄປປ່ຽນເປັນຄ່າບວກນີ້. ສະນັ້ນເຮົາເບິ່ງເຄື່ອງໝາຍຂອງເຮົາຄືນ້ອຍກວ່າສູນ ສະນັ້ນຈະເປັນໂຕຄ່າລົບນີ້. ຊັ້ນໃຈຜົນຂອງເຮົາຄື x ຫຼາຍກວ່າລົບໜຶ່ງສ່ວນສອງ ແລະ ນ້ອຍກວ່າສອງນີ້. ຊັ້ນຄຳຕອບທີ່ເຮົາຈະເລືອກຄືຂໍ້ ກ ເນາະ, ຂໍ້ ກ ນີ້. ຂໍ້ທີ 13 ຮູບຖາກຫຼ່ຽມໜຶ່ງມີພື້ນເປັນຮູບສີ່ເຈສາກ ທີ່ມີລວງຍາວເທົ່າກັບ 4 ຊັງຕີແມັດ ແລະ ລວງກວ້າງເທົ່າກັບ 3 ຊັງຕີແມັດ ແລະ ມີບໍລິມາດເທົ່າກັບ 48 ຊັງຕີແມັດກຳລັງສາມ. ລວງສູງຂອງຮູບຖາກດັ່ງກ່າວເທົ່າກັບຂໍ້ໃດຕໍ່ໄປນີ້? ຄືມີຢູ່ສີ່ຄຳຕອບນີ້. ກ 4 ຊັງຕີແມັດ, ຂ 6 ຊັງຕີແມັດ, ຄ 9 ຊັງຕີແມັດ ແລະ ງ 12 ຊັງຕີແມັດ. ຊັ້ນເຮົາຈະໄປເບິ່ງວິທີແກ້ເລີຍ. ເຮົາຈື່ວ່າບໍລິມາດຂອງຮູບຖາກຫຼ່ຽມມັນຈະຂຽນເປັນ v ເທົ່າກັບໜຶ່ງສ່ວນສາມຄູນໃຫ້ b h, ໃນນັ້ນ b ເປັນເນື້ອທີ່ພື້ນ ແລະ h ເປັນລວງສູງ. ສະນັ້ນ b ເນື້ອທີ່ພື້ນ ເຂົາເຈົ້າວ່າເນື້ອທີ່ພື້ນ ຫຼືວ່າພື້ນເປັນຮູບສີ່ເຈສາກ, ສະນັ້ນ b ຈະເທົ່າລວງຍາວຄູນກັບລວງກວ້າງເນາະ, ເຊິ່ງເທົ່າ 4 ຄູນ 3 ໄດ້ 12 ຊັງຕີແມັດກຳລັງສອງ. ຈາກສູດ v ເທົ່າກັບໜຶ່ງສ່ວນສາມ b h ນີ້ ເຮົາສາມາດຖອນເອົາ h ເທົ່າກັບ 3b ສ່ວນ b ນີ້, ແລ້ວ b ເຂົາເຈົ້າໃຫ້ມາແລ້ວເທົ່າ 48 ຊັງຕີແມັດກຳລັງສາມ. ສະນັ້ນເຮົາໄປແທນຄ່າເຂົ້າ 3 ຄູນໃຫ້ 48 ຊັງຕີແມັດກຳລັງສາມ ສ່ວນໃຫ້ b ຕອນນີ້ b ເທົ່າ 12 ຊັງຕີແມັດກຳລັງສອງ. ສະນັ້ນເຮົາຄິດໄລ່ຕົວນີ້ໄດ້ມາເປັນ 12 ຊັງຕີແມັດ. ສະນັ້ນຄຳຕອບທີ່ຖືກຕ້ອງຄືຂໍ້ ງ. ຕໍ່ໄປເຮົາໄປເບິ່ງຂໍ້ທີ 14 ໃຫ້ເວັກເຕີ u ເທົ່າລົບ 3 ເວັກເຕີ i ບວກໃຫ້ເວັກເຕີ j ແລະ ເວັກເຕີ v ເທົ່າລົບ 2 ເວັກເຕີ i ບວກເວັກເຕີ j. ຕົວປະສານຂອງເວັກເຕີ u ບວກ 3 ເວັກເຕີ v ເທົ່າກັບຂໍ້ໃດຕໍ່ໄປນີ້? ເຮົາຈະໄປເບິ່ງວິທີແກ້ນຳກັນເລີຍ. ເຮົາເຫັນວ່າຕົວນີ້ເປັນເວັກເຕີ u ບວກ 3 ເວັກເຕີ v, ສະນັ້ນຈາກເວັກເຕີ v ເທົ່າລົບ 2 ເວັກເຕີ i ບວກເວັກເຕີ j ເຮົາຈະຖອນໄດ້ 3 ເວັກເຕີ v ເທົ່າ 3 ຄູນເຂົ້າສອງຟາກນີ້ ເຮົາຈະໄດ້ 3 ຄູນລົບ 2 ເວັກເຕີ i ບວກເວັກເຕີ j. ເຮົາລົບຄູນ 3 ເຂົ້າໃນນີ້ ເຮົາຈະໄດ້ເທົ່າກັບລົບ 6 ເວັກເຕີ i ບວກໃຫ້ 3 ເວັກເຕີ j. ຕອນນີ້ເຮົາຈະມາຂຽນເວັກເຕີ u ບວກ 3 ເວັກເຕີ v ເທົ່າກັບເທົ່າໃດ? ເວັກເຕີ u ເຮົາຂຽນຕົວນີ້ຄືເກົ່າ ແລະ ເວັກເຕີ 3 ເວັກເຕີ v ເຮົາໄລ່ໄດ້ຢູ່ເທິງນີ້ແລ້ວ ເຮົາມາແທນຄ່າໃສ່ບວກກັບຕົວນີ້. ຫຼັງຈາກນັ້ນເຮົາເບິ່ງຕົວໃດທີ່ມີເວັກເຕີ i ເຮົາຈະເອົາມາບວກກັນ ຄືລົບ 3 ເວັກເຕີ i ກັບລົບ 6 ເວັກເຕີ i ຈະເທົ່າລົບ 9 ເວັກເຕີ i ແລະ ເວັກເຕີ j ບວກກັບ 3 ເວັກເຕີ j ຈະເທົ່າ 4 ເວັກເຕີ j. ສະນັ້ນ ຕົວນີ້ເຮົາກໍສາມາດຂຽນໄດ້ມາເປັນເວັກເຕີ u ບວກ 3 ເວັກເຕີ v ເທົ່າລົບ 9 ແລະ 4 ຢູ່ນີ້ ເພາະວ່າຄຳຕອບເຂົາເຈົ້າໃຫ້ມາບໍ່ຄືກັບຕົວທີ່ເຮົາໄລ່ມານີ້ ເຮົາຕ້ອງປ່ຽນມາເປັນຕົວທີ່ຄືກັບເຂົາເຈົ້າຂຽນມານີ້ ຄືຂໍ້ ຄ ຈະເປັນຄຳຕອບທີ່ຖືກຕ້ອງ. ເຮົາໄປເບິ່ງຂໍ້ທີ 5 ປາຣາໂບນທີ່ຕິດກັບເສັ້ນຊື່ y ເທົ່າກັບ x ບວກ 2 ແມ່ນຂໍ້ໃດ? ຈະມີຢູ່ສີ່ຄຳຕອບຕົວນີ້. ສະນັ້ນຂໍ້ນີ້ເຮົາຈະໄປພິຈາລະນາວ່າ ຖ້າປາຣາໂບນຂອງແຕ່ລະອັນນີ້ຕິດກັບເສັ້ນຊື່ຕົວນີ້ ເຮົາຈະມີຫຍັງເນາະ? ປາຣາໂບນຂອງແຕ່ລະອັນນີ້ ຖ້າຕິດກັບເສັ້ນຊື່ y ເທົ່າກັບ x ບວກ 2 ນີ້ ກໍຕໍ່ເມື່ອລະບົບສົມຜົນມີໃຈຜົນດຽວເນາະ ຫຼືວ່າເມັດຕັດລະຫວ່າງປາຣາໂບນກັບເສັ້ນຊື່ຕ້ອງເປັນເມັດດຽວເທົ່ານັ້ນ. ຖ້າຕັດຢູ່ສອງເມັດ ຫຼືວ່າບໍ່ຕັດ ມັນຈະບໍ່ຕິດກັບເສັ້ນຊື່. ສະນັ້ນເຮົາໄປເບິ່ງຂໍ້ ກ ຄືເຮົາຈະຈັດເປັນລະບົບສົມຜົນຕົວນີ້ y ເທົ່າກັບ x ບວກ 2 ແລະ ປາຣາໂບນຂອງຂໍ້ ກ ນີ້ ຄືເຮົາຈະເອົາລົບກັນ ເອົາຕົວຢູ່ລຸ່ມນີ້ລົບຕົວຢູ່ເທິງນີ້ ເຮົາຈະໄດ້ສົມຜົນນີ້ x ກຳລັງສອງລົບ 4x ເທົ່າ 0. ຈາກຕົວນີ້ເຮົາຈະໄດ້ x ເປັນສ່ວນຄູນໄດ້ x ລົບ 4 ເທົ່າ 0 ເຮົາໄດ້ x ເທົ່າ 0 ແລະ x ເທົ່າ 4 ສະແດງວ່າຕົວນີ້ ສົມຜົນຕົວນີ້ມີສອງໃຈຜົນ ສະນັ້ນເຮົາໄປແທນໃສ່ນີ້ກໍໄດ້ y ມີສອງໃຈຜົນ ສະນັ້ນຂໍ້ນີ້ມີສອງໃຈຜົນ ຄືບໍ່ແມ່ນຂໍ້ທີ່ຖືກເຮົາເລືອກເນາະ. ເຮົາຈະໄປເບິ່ງຂໍ້ ກ ເຮົາຈັດລະບົບສົມຜົນຕົວນີ້ອີກເທື່ອໜຶ່ງ ເຮົາຈະ ເອົາລົບກັນ ເຮົາໄດ້ x ກຳລັງສອງລົບ 4x ລົບ 4 ເທົ່າ 0. ໂຕນີ້ເຮົາໄລ່ເດນຕາອອກມາເປັນເທົ່າກັບ 32 ຫຼາຍກວ່າ 0. ຖ້າເດນຕາຫຼາຍກວ່າ 0 ສົມຜົນຂັ້ນສອງໂຕນີ້ກໍມີສອງໃຈປຸນ. ສະນັ້ນເຮັດໃຫ້ລະບົບສົມຜົນໂຕນີ້ກໍມີສອງໃຈປຸນ. ສະນັ້ນຈະບໍ່ແມ່ນຄຳຕອບທີ່ເຮົາເລືອກ. ເຮົາຈະໄປເບິ່ງຂໍ້ທີ່ຕໍ່ໄປຄືຂໍ້ ຂ. ເຮົາຈັດລະບົບສົມຜົນ y ເທົ່າ x ບວກ 2 ແລະ y ເທົ່າ x ກຳລັງສອງລົບ 3x ລົບ 6 ນີ້ ເຮົາເອົາລົບກັນ ເອົາ 1 ລົບ 2 ຫຼືວ່າ 2 ລົບ 1 ເຮົາຈະໄດ້ x ກຳລັງສອງລົບ 4x ລົບ 8 ເທົ່າ 0. ເຮົາໄປໄລ່ເດນຕາຂອງໂຕນີ້ເທົ່າລົບ 4 ກຳລັງສອງລົບ 4ac ຄື 4 ຄູນໃຫ້ 1 ຄູນລົບ 8 ນີ້ເທົ່າ 48 ຫຼາຍກວ່າ 0. ສະນັ້ນເດນຕາຫຼາຍກວ່າ 0 ສະແດງວ່າສົມຜົນຂັ້ນສອງໂຕນີ້ກໍມີສອງໃຈປຸນ. ຖ້າ x ມີສອງໃຈປຸນແລ້ວ y ກໍຕ້ອງມີສອງໃຈປຸນ. ສະນັ້ນລະບົບສົມຜົນໂຕນີ້ມີສອງໃຈປຸນ ບໍ່ແມ່ນຂໍ້ທີ່ຖືກເລືອກເນາະ. ຊັ້ນເຮົາໄປເບິ່ງຂໍ້ ງ. ຈາກໂຕນີ້ ລະບົບສົມຜົນໂຕນີ້ເຮົາສາມາດແກ້ໄດ້ມາເປັນ x ກຳລັງສອງລົບ 4x ບວກ 4 ເທົ່າ 0. ຊັ້ນຈາກໂຕນີ້ເຮົາສາມາດຂຽນໄດ້ມາເປັນເອກະຜົນຄູນຈື່ ວ່າໂຕນີ້ເປັນ x ກຳລັງສອງລົບ 2x ຄູນ 2 ແລະ ບວກກັບ 2 ກຳລັງສອງ. ເຮົາຂຽນໄດ້ມາເປັນ x ລົບ 2 ຂຶ້ນກຳລັງສອງເທົ່າ 0. ຈາກໂຕນີ້ເຮົາໄດ້ໃຈປຸນດຽວ x ເທົ່າ 2. ສະນັ້ນລະບົບສົມຜົນມີໃຈປຸນດຽວ. ດັ່ງນັ້ນປາຣາໂບນທີ່ຕິດກັບເສັ້ນຊື່ໂຕນີ້ຄືຂໍ້ ງ ນີ້. ເຮົາໄປເບິ່ງຂໍ້ທີ 16 ໃຫ້ຮູບສາມເຈ ABC ທີ່ມີ A ເທົ່າ 5 B ເທົ່າ 6 C ເທົ່າ 7 ເນື້ອທີ່ຂອງຮູບສາມເຈແມ່ນຂໍ້ໃດ? ສະນັ້ນໂຕນີ້ເຂົາເຈົ້າໃຫ້ມາແຕ່ລະຄັ້ງມາແລ້ວ, ສະນັ້ນເຮົາໄປຄິດໄລ່ຮູບສາມເຈ ເນື້ອທີ່ຂອງຮູບສາມເຈໄດ້ແນວໃດເນາະ? ສະນັ້ນຮູບສາມເຈເຮົາຈະມີຫຼາຍວິທີຄິດໄລ່ເນື້ອທີ່ເນາະ, ແຕ່ວ່າເຮົາຕ້ອງເບິ່ງວ່າຂໍ້ມູນເຂົາເຈົ້າໃຫ້ມາແນວໃດ. ຂໍ້ນີ້ເຮົາຈະໃຊ້ສູດໂຕນີ້ເພື່ອມາຄິດໄລ່ ເພາະວ່າເຂົາເຈົ້າໃຫ້ມາສາມຄັ້ງໂຕນີ້ມາແລ້ວ, ເຊິ່ງວ່າ P ເທົ່າກັບເຄິ່ງລວງຮອບ ຫຼືວ່າເທົ່າ A ບວກ B ບວກ C ສ່ວນ 2. ສະນັ້ນ A B C ເຮົາຮູ້ແລ້ວ, ເຮົາສາມາດໄປຊອກຫາ P ໄດ້ເທົ່າ 5 ບວກ 6 ບວກ 7 ສ່ວນ 2 ເທົ່າ 18 ສ່ວນ 2 ຫຼືວ່າເທົ່າ 9. ຫຼັງຈາກເຮົາຊອກໄດ້ P ແລ້ວ, ເຮົາມາແທນໃສ່ສູດໂຕນີ້, ເຮົາຈະໄດ້ S ເທົ່າກັບ 9 ຄູນໃຫ້ 9 ລົບ 5 ຄູນ 9 ລົບ 6 ຄູນ 9 ລົບ 7 ນີ້ ເທົ່າກັບ 9 ຄູນ 4 ຄູນ 3 ຄູນ 2 ນີ້. ສະນັ້ນ 4 ຄູນ 9 ໄດ້ 36, ເຮົາຈະຂຽນມາເປັນ 36 ນີ້, 2 ຄູນ 3 ໄດ້ 6 ຂຽນນີ້. 36 ເຮົາສາມາດເອົາອອກຈາກຮາກຂັ້ນສອງໄດ້ມາເປັນ 6 ນີ້ ແລະ 6 ເອົາບໍ່ໄດ້, ສະນັ້ນເຮົາຮັກສາໂຕນີ້. ສະນັ້ນຄຳຕອບທີ່ຖືກຕ້ອງຄືຂໍ້ ຂ. ເຮົາໄປເບິ່ງຂໍ້ 17 ໃຈຜົນຂອງລະບົບສົມຜົນ x ບວກ y ເທົ່າລົບ 1 ແລະ 1 ສ່ວນ x ບວກ 1 ສ່ວນ y ເທົ່າ 1 ສ່ວນ 12 ແມ່ນຂໍ້ໃດ? ມີຢູ່ສີ່ຄຳຕອບຢູ່ນີ້, ເຮົາຈະໄປເບິ່ງວິທີແກ້ນຳກັນເລີຍ. ຈາກຂໍ້ເລກນີ້ເຮົາສັງເກດໂຕນີ້ມີເລກສ່ວນຢູ່ນີ້ x ກັບ y ຢູ່ລຸ່ມນີ້, ສະນັ້ນເຮົາຕ້ອງມີເງື່ອນໄຂໃຫ້ x ຕັ້ງ 0 ແລະ y ຕັ້ງ 0. ຫຼັງຈາກນັ້ນເຮົາຈະໄປຜັນປ່ຽນໂຕນີ້ຄື ຂຶ້ນພຸດຮ່ວມໃຫ້ສົມຜົນທີສອງນີ້ຕາມໂຕນີ້, ພຸດຮ່ວມຈະແມ່ນ 12 x y, ສະນັ້ນຢູ່ນີ້ຕ້ອງເປັນ 12 ຄູນ x y ບວກ x ນີ້, ຢູ່ລຸ່ມ ຢູ່ພາກນີ້ຈະເປັນ x y. ສະນັ້ນຕໍ່ໄປເຮົາຈະຖິ້ມພຸດຮ່ວມ, ເຮົາຈະໄລ່ໂຕນີ້ ແລະ ເຮົາແທນ x ບວກ y ເທົ່າລົບ 1 ເຂົ້າຢູ່ນີ້, ເຮົາຈະໄດ້ x ບວກ y ເທົ່າລົບ 1 ແລະ x ຄູນ y ເທົ່າລົບ 12 ນີ້. ຈາກ x ບວກ y ເທົ່າລົບ 1 ແລະ x ຄູນ y ເທົ່າລົບ 12 ເຮົາຈະໄດ້ x ແລະ y ເປັນໃຈຜົນຂອງສົມຜົນທີ່ກຳລັງສອງລົບກັບລົບ 1 ສະນັ້ນກາຍເປັນບວກ t ລົບ 12 ເທົ່າ 0. ໂຕນີ້ເຮົາໃຊ້ສູດຄືຕ້ອງໄດ້ຮຽນແລ້ວ ມັນເປັນ ຖ້າ x ບວກ y ເທົ່າ s, x ຄູນ y ເທົ່າ p, ຕອນນັ້ນ x ແລະ y ຈະເປັນໃຈຜົນຂອງສົມຜົນ t ກຳລັງສອງລົບ s t ແລະ ບວກກັບ p ເທົ່າ 0. ສະນັ້ນໂຕນີ້ s ກໍຄືເທົ່າລົບ 1, p ເທົ່າລົບ 12. ສະນັ້ນເຮົາແທນຄ່າ ເຂົ້າຢູ່ນີ້ ເຮົາຈະໄດ້ສົມຜົນຕົວນີ້. ຈາກສົມຜົນນີ້ເຮົາສາມາດແຍກອອກມາເປັນສ່ວນຄູນຄື t ບວກ 4 ຄູນໃຫ້ t ລົບ 3 ເທົ່າ 0 ຫຼືວ່າຖ້າພວກນ້ອງບໍ່ແຍກໄດ້ ພວກນ້ອງກໍສາມາດໃຊ້ເດນຕາ ພວກນ້ອງກໍແກ້ໄດ້ຂໍ້ນີ້ຄືກັນເນາະ. ເຮົາຈະໄດ້ t ບວກ 4 ເທົ່າ 0 ຫຼື t ລົບ 3 ເທົ່າ 0. ເຮົາຈະຖອນໄດ້ t ເທົ່າລົບ 4 ແລະ t ເທົ່າ 3. ສະນັ້ນເຮົາຈະໄດ້ x ເທົ່າລົບ 4 ແລະ y ເທົ່າ 3 ຫຼື x ເທົ່າ 3 y ເທົ່າລົບ 4 ເພາະວ່າຕົວນີ້ມັນຈະເປັນລະບົບສົມຜົນເຄິ່ງ ຄື x y ສາມາດປ່ຽນບ່ອນໄດ້. ສະນັ້ນຖ້າ x ເທົ່າລົບ 4 y ເທົ່າ 3 ແລະ x ເທົ່າ 3 y ຕ້ອງເທົ່າລົບ 4. ສະນັ້ນຄຳຕອບທີ່ເຮົາເລືອກຄືຂໍ້ ກ. ຂໍ້ທີ 18 ຄ່າຂອງ a ເທົ່າ 2 ຊິນ 60 ອົງສາ ລົບໃຫ້ຕານຂອງ 60 ອົງສາ ສ່ວນໃຫ້ໂກດຂອງ 45 ອົງສາ ແມ່ນຂໍ້ໃດ? ຈະມີຢູ່ສີ່ຄຳຕອບຢູ່ນີ້. ເຮົາຈະໄປເບິ່ງວິທີແກ້ນຳກັນເລີຍ. ນີ້ຄືເຂົາເຈົ້າໃຫ້ມາເປັນສຳນວນເນາະ ທີ່ວ່າເຮົາຈະໄປໄລ່ໄດ້ ຄືເຮົາຕ້ອງຈື່ວ່າຊິນຂອງ 60 ອອກເທົ່າໃດ ແລະ ຕານຂອງ 60 ອົງສາອອກເທົ່າໃດ ເອົາມາແທນໃສ່ ຄື 2 ນີ້ຂຽນຄືເກົ່າ ຊິນຂອງ 60 ເທົ່າ ຮາກຄຳ 2 ຂອງ 3 ສ່ວນ 2 ແລະ ຕານຂອງ 60 ເທົ່າ ຮາກຄຳ 2 ຂອງ 3 ໂກດຂອງ 45 ເທົ່າ ຮາກຄຳ 2 ຂອງ 2 ສ່ວນ 2. ສະນັ້ນຢູ່ນີ້ 2 ກັບ 2 ຮ່ອນໄປ ຍັງເຫຼືອຮາກຄຳ 2 ຂອງ 3 ແລະ ຮາກຄຳ 2 ຂອງ 3 ສ່ວນ 2 ຮາກຄຳ 2 ຂອງ 2 ສ່ວນ 2 ນີ້ຈະເທົ່າຮາກຄຳ 2 ຂອງ 6 ເພາະວ່າຖ້າເຮົາຄູນຂຶ້ນນີ້ຈະກາຍເປັນ 2 ຮາກຄຳ 2 ຂອງ 3 ສ່ວນຮາກຄຳ 2 ຂອງ 2. ສະນັ້ນເຮົາຈະຄຳນວນໄດ້ມາຕາມຕົວນີ້. ຫຼັງຈາກນັ້ນເຮົາຈະເອົາຮາກຄຳ 2 ຂອງ 3 ອອກມາເປັນສ່ວນຄູນ ຕົວນີ້ຈະຍັງເຫຼືອ 1 ແລະ ຮາກຄຳ 2 ຂອງ 6 ເຮົາເອົາຮາກຄຳ 2 ຂອງ 3 ແລ້ວຍັງເຫຼືອຮາກຄຳ 2 ຂອງ 2. ສະນັ້ນຄຳຕອບທີ່ຄືກັບເຮົາໄລ່ນີ້ຄືຂໍ້ ຂ. ເຮົາຈະໄປເບິ່ງຂໍ້ທີ 19 ນຳກັນເລີຍ. ໃຫ້ B ເປັນເງົາຂອງ A ມີຕົວປະສານ 6 ລົບ 1 ເຄິ່ງຄືທຽບສາຍເສັ້ນຊື່ y ເທົ່າ 2. ຕົວປະສານຂອງເມັດ B ແມ່ນຂໍ້ໃດ? ຈະມີຢູ່ສີ່ຄຳຕອບຕົວນີ້. ສະນັ້ນເຮົາຈະໄປເບິ່ງວິທີແກ້. ເຮົາຮູ້ວ່າເສັ້ນຊື່ y ເທົ່າ 2 ນີ້ຈະເປັນເສັ້ນຊື່ທີ່ຂະໜານກັບແກນ x ແມ່ນບໍ່? ສະນັ້ນ ຈາກຕົວປະສານຂອງເມັດ A ນີ້ ເຮົາຈະຮູ້ວ່າເມັດ A ຈະຢູ່ລຸ່ມຂອງເສັ້ນຊື່ຕົວນີ້ແລ້ວ. ສະນັ້ນ ເມັດເຄິ່ງຄື ຫຼືວ່າເມັດ B ເປັນເງົາຂອງເມັດ A ນີ້ຕ້ອງຢູ່ເບື້ອງເທິງຂອງເສັ້ນຊື່ y ເທົ່າ 2 ນີ້. ສະນັ້ນເຮົາຈະໄດ້ຕົວປະສານຂອງ x ຈະບໍ່ປ່ຽນ ແຕ່ວ່າ y ຈະປ່ຽນໄປເນາະ. ສະນັ້ນເຮົາຈະຂຽນ b ມາເປັນ 6b ນີ້. ສະນັ້ນຖ້າ b ເປັນເງົາຂອງເມັດ A ທຽບໃສ່ເສັ້ນຊື່ຕົວນີ້ ເຮົາຈະໄດ້ໄລຍະຫ່າງແຕ່ເມັດ B ໄປຫາເສັ້ນຊື່ y ເທົ່າ 2 ຕ້ອງເທົ່າກັບໄລຍະຫ່າງແຕ່ເມັດ A ໄປຫາເສັ້ນຊື່ y ເທົ່າ 2 ຄືກັນ. ສະນັ້ນເຮົາຈະໄດ້ຕາມຕົວນີ້ ຄືຄິດໄລ່ໄລຍະຫ່າງແຕ່ເມັດ B ໄປຫາເສັ້ນຊື່ y ເທົ່າ 2 ຈະໄດ້ຕາມຕົວນີ້ ແລະ ໄລຍະຫ່າງແຕ່ເມັດ A ໄປຫາເສັ້ນຊື່ y ເທົ່າ 2 ຈະເທົ່າ ລົບ 1 ລົບ 2 ສ່ວນຮາກຄຳ 2 ຂອງ 1 ກຳລັງ 2 ນີ້. ຈາກຕົວນີ້ເຮົາຈະຖອນໄດ້ຄ່າສົມບູນຂອງ b ລົບ 2 ເທົ່າ 3 ເພາະວ່າຕົວນີ້ມັນເປັນ 1 ຄືກັນແລ້ວ. ລົບ 1 ກັບລົບ 2 ແລະລົບ 3 ຄ່າສົມບູນຂອງລົບ 3 ອອກ 3. ສະນັ້ນເຮົາໄດ້ຕາມຕົວນີ້ ເຮົາຈະໄດ້ b ລົບ 2 ເທົ່າ 3 ຫຼື b ລົບ 2 ເທົ່າລົບ 3. ເຮົາແກ້ຕົວນີ້ເຮົາໄດ້ b ເທົ່າ 5 ຫຼື b ເທົ່າລົບ 1. ແຕ່ວ່າຖ້າ b ເທົ່າລົບ 1 ມັນຈະຕົງກັບເມັດ A ນີ້ ເພາະວ່າເປັນ 6 ລົບ 1 ຈະແມ່ນເມັດ A ເລີຍ. ສະນັ້ນເຮົາຈະເລືອກໄດ້ b ເທົ່າລົບ 5 ນີ້ ຕາມຮູບຕົວນີ້ເນາະ. ເສັ້ນຊື່ y ເທົ່າ 2 ຈະເປັນເສັ້ນຊື່ຢູ່ຂະໜານກັບແກນ x ນີ້ ແລ້ວເມັດ A ຢູ່ຈຸດນີ້ A ມີຕົວປະສານ 6 ລົບ 1 ນີ້ ຈະຢູ່ຈຸດນີ້ ແລະ ຫຼັງຈາກນັ້ນເຮົາຈະຊອກຫາໄດ້ເມັດ B ຢູ່ເທິງນີ້ຄື 6 5 ມີຕົວປະສານຕາມຕົວນີ້ເນາະ. ສະນັ້ນຄຳຕອບທີ່ຖືກຕ້ອງຄືຂໍ້ ຂ. ເຮົາໄປເບິ່ງຂໍ້ທີ 20 ນຳກັນເລີຍ. ຄ່າຂອງກ້າທີ່ເຮັດໃຫ້ x ກຳລັງ 2 ບວກກ້າ x ບວກກ້າບວກ 3 ຫຼາຍກວ່າ 0 ສຳລັບທຸກໆຄ່າຂອງ x ຢູ່ໃນຈຳນວນຈິງແມ່ນຂໍ້ໃດ? ສະນັ້ນຂໍ້ນີ້ເຮົາຕ້ອງຈື່ທິດສະດີເນາະ, ຖ້າພວກນ້ອງບໍ່ຈື່ທິດສະດີ ເຮົາຈະແກ້ບໍ່ໄດ້ຂໍ້ນີ້. ນີ້ຄືສຳນວນທີ່ເຂົາເຈົ້າໃຫ້ມາ ຫຼືວ່າເປັນອະສົມຜົນເນາະ. ສະນັ້ນເຮົາສັງເກດຕົວນີ້ x ກຳລັງສອງນີ້ມີສຳປະສິດຢູ່ຕໍ່ໜ້ານີ້ຄືໜຶ່ງ ແມ່ນບໍ່? ສະນັ້ນເຮົາຈະເຫັນວ່າສຳປະສິດ a ເທົ່າໜຶ່ງຫຼາຍກວ່າສູນ. ສະນັ້ນຕົວນີ້ ສຳນວນຕົວນີ້ຫຼາຍກວ່າສູນ ກໍຕໍ່ເມື່ອເດນຕາຕ້ອງນ້ອຍກວ່າສູນ. ສະນັ້ນເຮົາຈະໄປໄລ່ຕົວນີ້ຄື ເດນຕາຂອງເຮົາຄື ກາກຳລັງສອງລົບ 4ac ຄືສີ່ຄູນໃຫ້ກາບວກສາມນີ້ໄດ້ລົບສີ່ກາລົບ 12 ນ້ອຍກວ່າສູນ. ເຮົາໄປແກ້ອະສົມຜົນຕົວນີ້ ເຮົາຈະໄດ້ແຍກຕົວນີ້ອອກມາເປັນສ່ວນຄູນ ໄດ້ກາບວກສອງຄູນໃຫ້ກາລົບຫົກນ້ອຍກວ່າສູນ. ສະນັ້ນເຮົາຈະ ໂດຍຈາກການສຶກສາເຄື່ອງໝາຍແລ້ວ ເຮົາຈະໄດ້ກາຢູ່ໃນຫວ່າງລົບສອງໄປຫາຫົກນີ້. ສະນັ້ນຄຳຕອບທີ່ຄືກັບເຮົາໄລ່ນີ້ຄືຂໍ້ ຂ ເນາະ. ນີ້ຄື 20 ຂໍ້ທຳອິດທີ່ອ້າຍພາພວກນ້ອງແກ້ມາຮອດນີ້ ແລະ ມີເວລາອ້າຍຈະພາພວກນ້ອງໄປແກ້ຕໍ່ຂໍ້ 21 ໄປໃຫ້ຮອດຂໍ້ 40.